ຕອນນີ້ເຮົາກໍມາຢູ່ທີ່ພາກຊັນ ຊັ້ນ 3 ເນາະ ເພື່ອມາງານ DXYZ ງານວາງສະແດງສິລະປະອາດ ເຊິ່ງເປັນການແຕ້ມສອງ ແລ້ວກະເຮົາໃນນາມຂອງ All I Have ເນາະ ກໍຄືສົ່ງຜົນງານເຂົ້າໄປນຳ ສອງຄົນ ສອງຄົນຈ້ະ ແມ່ນຄົນລະສາມໝູ່. ແມ່ນ ດຽວຈະພາເຂົ້າໄປເບິ່ງພາບບັນຍາກາດຢູ່ທາງໃນວ່າມີຂອງໃຜແດ່ນອກຈາກຂອງພວກເຮົາສອງຄົນ ແລ້ວກໍຊິເບິ່ງເນາະວ່າມີອີ່ຫຍັງທີ່ໜ້າສົນໃຈແດ່. ໄປ ໄປເບິ່ງເລີຍ. ນີ້ຄືເປັນຜົນງານຂອງທີ່ໄດ້ຮັບລາງວັນເນາະ ດີເທວແບບໂຄດເຍອະເລີຍ ມັກນະ ມັນມີຄວາມແບບແຟນຕາຊີ ໄຊໄຟ ນັ້ນແຫຼະ ສວຍນະ ແຖມເປັນການສະເກັດສໍດຳນຳ. ດຽວເຮົາໄປເບິ່ງຜົນງານຂອງຄົນອື່ນໆຕໍ່ເນາະ ຮູ້ສຶກວ່າຄົນທີ່ຊະນະ ໄປເບິ່ງຜົນງານຊົມເຊີຍທາງນັ້ນ. ອໍ ແມ່ນ. ຮູ້ສຶກຍັງໄງບ້າງເຈົ້າຄະ ຄຸນເຈນຈິລາ? ອຶ້ງ ອຶ້ງ ອຶ້ງຫຼາຍ. ແມ່ນ ຮູ້ສຶກວ່າມີຜົນງານຫຼາຍແຮງ. ແມ່ນ ບໍ່ຄິດວ່າຄົນຈະສົ່ງເຂົ້າຫຼາຍຂະໜາດນີ້. ແມ່ນ ມີກັບຄວາມແຕ້ມທີ່ຫຼາກຫຼາຍເສັ້ນ ຫຼາກຫຼາຍແບບ ແມ່ນ ວ່ານັ້ນ ມຸມມອງ ທີ່ດຶງມາ ມີຫຼາຍ ພຽງກ້ານດຽວ. ອໍ ໃຊ່ ແຕ່ໄດ້ມຸມແບບນັ້ນຫຼາຍ ເພາະວ່າຮອບນີ້ຄືກົດເລີຍແມ່ນໃຊ້ແຄ່ສໍດຳ. ນັ້ນແຫຼະ ກໍເລີຍແບບ ສໍກ້ານດຽວມາແຕ້ມໄດ້. ແມ່ນ ເຮີ້ຍ ແລ້ວເຮົາກໍມາເຫັນແລ້ວ ອັນນີ້ຄືງານຂອງປີກທີ່ສົ່ງເຂົ້າຮ່ວມເນາະ. ດຽວອະທິບາຍຄອນເຊັບຂອງຮູບນີ້ກ່ອນ ວ່າແບບເປັນຈັ່ງໃດ. ທີ່ເຮົາຢາກແຕ້ມຄືເຮົາກະແບບວ່າເວົ້າເຖິງຊື່ເດັກນ້ອຍຄົນໜຶ່ງທີ່ກຳລັງຕາມຫາເປົ້າໝາຍຊີວິດຂອງຕົວເອງ ກໍຄືລາວບໍ່ຮູ້ຊິໄປໃສ ລາວເລີຍໄປເຂົ້າໄປໃນປ່າ ແລ້ວໄປຕາມຫາບາງສິ່ງບາງຢ່າງ ກໍຄືໄປຕາມຫາຄວາມໝາຍຂອງຊີວິດກັບຄົນທີ່ບໍ່ມີຊີວິດຫັ້ນນະ. ນັ້ນແຫຼະ ເຮົາກໍຢາກຮູ້ວ່າຄຳຕອບຂອງລາວແມ່ນຫຍັງ. ເຮົາມາຖາມເຮົາຄືນວ່າເຮົາໄດ້ຫຼືຍັງ. ມັນກໍເລີຍເປັນພາບທີ່ແບບສ່ອງເບິ່ງເງົາໃນນ້ຳເນາະ ວ່າສະຫຼຸບແລ້ວເຮົາເປັນໃຜ. ແມ່ນ ທີ່ຍັງມີອີກຮູບໜຶ່ງຢູ່ ຟາກນັ້ນເນາະ. ດຽວໄປເບິ່ງຮູບຕໍ່ໄປ. ຄົນ ຖ້າເປັນເຄື່ອງໝາຍແດງແບບນີ້ ສະແດງວ່າມີຄົນຊື້ແລ້ວ. ງາມມາກ ແຕ່ວ່າຊັ້ນມັກລາຍລະອຽດຂອງງານໂຕນີ້ນະ ເລີດມາກ. ມັນຟີລແບບເສັ້ນດິຈິຕອລ ເລີດນະ ກັບໂຕນີ້ ຖ້າເບິ່ງດີໆ ຄືດີເທວໂຄດຫຼາຍເລີຍ ແສງເອີຍ ສາກເອີຍ ແໜ້ນມາກ. ແລ້ວໃນທີ່ສຸດກະມາຮອດບ່ອນທີ່ມີຮູບຂອງຕົວເອງເນາະ. ພໍດີສົ່ງລອງສາມຮູບ ເປັນຮູບນີ້ ນີ້ ແລ້ວກະໂຕນີ້ ໂຕນີ້ບໍ່ແມ່ນ ແຕ່ມັນອາດຈະຄ້າຍໆກັນ ກໍເລີຍມາຢູ່ບ່ອນດຽວກັນ. ດຽວອະທິບາຍຄອນເຊັບກ່ອນເລີຍ ຄືໃສ່ຊື່ວ່າ Good Boy ເປັນຄອລເລັກຊັນ Good Boy. ຖ້າສັງເກດມັນຈະມີໂຕຕຸກກະຕາເນາະ ທຸກໆຮູບເລີຍຈະມີຕຸກກະຕາ. ຕຸກກະຕານີ້ແມ່ນໄດ້ອິນສະປາຍມາຈາກ Voodoo Doll ຕຸກກະຕາທີ່ມັນຈະເຮັດຕາມຄຳສັ່ງຂອງເຮົາ ເວລາເຮົາຈະເຮັດຫຍັງບາງຢ່າງ. ອັນນີ້ຄືມີຢູ່ໃນຫຼາຍໆວັດທະນະທຳ ຂອງຍີ່ປຸ່ນກໍຈະເປັນຫຸ່ນຟາງເນາະ. ຖ້າຂອງພວກເຮົາກໍເປັນດິນນ້ຳມັນ. ຫັ້ນແຫຼະ ກໍເລີຍເອົາມາໃສ່ຄອນເຊັບທີ່ມັນແບບການລ້ຽງດູຂອງພໍ່ແມ່ ຄວາມຄາດຫວັງອີ່ຫຍັງຕ່າງໆຂອງຄອບຄົວຄົນລາວ ວ່າແບບລູກຕ້ອງໄດ້ຄະແນນດີໆ ລູກຕ້ອງເຮັດອີ່ຫຍັງຕາມທີ່ແບບພໍ່ແມ່ຄາດຫວັງ ໂດຍທີ່ບາງຄັ້ງບາງຄາວກະສູນເສຍຕົວຕົນຂອງຕົວເອງໄປ ບໍ່ໄດ້ເປັນຕົວຂອງຕົວເອງໄດ້ເຕັມທີ່ ກໍຄືເປັນຕຸກກະຕາໃຫ້ເຂົາເຈົ້າເຊີດໄປວັນໆ ໃຫ້ເຂົາສັ່ງເຮັດອີ່ຫຍັງ ເຮົາກໍຕ້ອງໄດ້ເຮັດຕາມ ຄືປະຕິເສດຍາກມາກ. ຊຶ່ງປັດຈຸບັນສັງຄົມເຮົາກໍຍັງມີຄອບຄົວ ຫຼື ການລ້ຽງດູອີ່ຫຍັງທີ່ມັນແບບນີ້ຄ່ອນຂ້າງຫຼາຍຢູ່. ຖ້າຄອບຄົວໃດທີ່ແບບປ່ຽນແປງແນວຄິດ ແລ້ວກະເຮັດອີ່ຫຍັງໃໝ່ໆຫຼາຍຂຶ້ນ ມັນກະໂອເຄ ກໍເຮັດໃຫ້ເຮົາເຫັນວ່າແບບ ຢ່າງໜ້ອຍມັນກໍມີການພັດທະນາ. ແຕ່ຫຼາຍໆອັນທີ່ເຮົາຍັງເຫັນຢູ່ ໂດຍສະເພາະຢູ່ໃນເອເຊຍເຮົາອະ ຍັງມີຄອບຄົວແບບນີ້ຢູ່. ພໍ່ແມ່ຄາດຫວັງກັບລູກຫຼາຍເກີນໄປ ເລີຍເຮັດໃຫ້ລູກ ນີ້ກໍຈະເປັນເລື່ອງ Love My Score ກໍຄືແບບ ຂ້ອຍເຮັດຄະແນນໄດ້ດີບໍ່ ຖືກໃຈພໍ່ແມ່ບໍ່ ແລ້ວມັນກາຍເປັນແບບ ເຮົາເຮັດຄະແນນ ຫຼື ເສັງໃຫ້ມັນໄດ້ດີໆນະ ບໍ່ແມ່ນເພື່ອຕົວເອງເລີຍ ຄືເພື່ອບໍ່ໃຫ້ຖືກພໍ່ແມ່ເວົ້າໃຫ້ ບໍ່ໃຫ້ຖືກພໍ່ແມ່ດ່າ ເຮົາກາຍເປັນແບບ ຖ້າສະຫຼຸບແລ້ວເຮົາຮຽນເຮັດຄະແນນສູງໆໄປເພື່ອໃຜກັນແທ້ ກໍຈະເກີດກາຍເປັນຕັ້ງຄຳຖາມ. ຕົວນີ້ກໍຄືຈະຊື່ຮູບວ່າ Social Burden ກໍຄືຈະເປັນພາລະທາງສັງຄົມ ເດັກທີ່ເຕີບໂຕມາກັບຄອບຄົວທີ່ມີການກົດດັນ ແລະ ກະຄາດຫວັງຫຼາຍຂະໜາດນັ້ນ ບາງຄົນກໍອາດຈະສູນເສຍຄວາມເປັນຂອງຕົວເອງທີ່ເຮົາເຄີຍເວົ້າໄປ ແລ້ວກະສຸດທ້າຍກໍຄືໄປເປັນທີ່ຮອງຮັບຄົນທີ່ຢູ່ໃນສັງຄົມ ຄືກົນຈັກ ແຂນີ້ຈະສື່ເຖິງພວກກົນຈັກທີ່ບໍ່ມີຊີວິດ. ຄົນໃນສັງຄົມກໍຈະມາຮອງຮັບວ່າແບບ ຄົນແບບນີ້ໄປຢູ່ໃນສັງຄົມກໍກາຍເປັນພາລະຂອງສັງຄົມ ຊິເວົ້າຊິວ່າອີ່ຫຍັງກໍຄືແບບຖືກກົດດັນ ບາງຄົນຖືກກົດດັນຈາກຄອບຄົວຫຼາຍ ກໍຈົນກາຍເປັນແບບ ເຂົ້າກັບໃຜບໍ່ໄດ້ ມີຄວາມຄິດທີ່ບໍ່ໂອເຄ ຫຼື ມີຄວາມຄິດຕໍ່ຕ້ານຢູ່ເລິກໆ ອີ່ຫຍັງແບບນີ້ ກໍບໍ່ໂອເຄຄືກັນ. ແລ້ວຮູບສຸດທ້າຍ You Make Me Special ສັງເກດຄືອ້ອມຂ້າງຂອງຕຸກກະຕານີ້ ອັນນີ້ຈະເປັນແບບ Bird Eye View ອ້ອມຂ້າງຂອງຕຸກກະຕາຈະມີແບບວ່າຄັນຫ້ອງຫຼາຍໆອັນ ໂອ້ຍ ແຕ່ວ່າຮູບນີ້ລົງຕີນໜ້ອຍໜຶ່ງ ແລ້ວມັນຕ້ອງ ບໍ່ເປັນຫຍັງ ທັກທາຍກັນ. ມັນຈະມີຕຸກກະຕາຢູ່ທາງກາງ ຄືມັນເປັນຟີລຄືຈະອິດສະຫຼະແລ້ວ ຄືຈະອອກຈາກຂະໜົບທຳນຽມຂອງພໍ່ແມ່ ຫຼື ອີ່ຫຍັງຕ່າງໆ ທີ່ມັນແບບບັງຄັບໃຫ້ເຮົາເປັນ ແລ້ວກະບັງຄັບໃຫ້ເຮົາຕ້ອງເປັນແບບນັ້ນຫັ້ນນະ ກໍຄືປົດປ່ອຍໄປໝົດແລ້ວ. ແຕ່ອີກໃນແງ່ໜຶ່ງ ຄືມັນຕົກຢູ່ໃນວັງວົນຂອງຄວາມແບບຄາດຫວັງອີກແລ້ວ ເພາະອັນນີ້ເຮົາຈະເລ່ນເລື່ອງກ່ຽວກັບຄວາມຄາດຫວັງຫຼາຍເກີນໄປ ຈົນເຮັດໃຫ້ສູນເສຍຕົວຕົນ. ອັນນີ້ກໍຄືວັງວົນຂອງຄວາມຄາດຫວັງທີ່ເຮົາບໍ່ສາມາດອອກໄປໃສໄດ້. ນີ້ກໍຈະມີຫຼາຍໆອັນທີ່ມັນຄັນໂຮມສື່ເຖິງຄວາມຫວັງ ຫຼື ຄວາມຄາດຫວັງທີ່ແບບພໍ່ແມ່ຄິດວ່າດີ ມັນຈະຊ່ວຍປົກປ້ອງລູກ ຫຼືວ່າຊ່ວຍປົກປ້ອງເຮົາໄດ້ ແລ້ວມັນກຳລັງຈະກັບມາທຳຮ້າຍເຮົາຢູ່ທາງກາງ. ເຖິງຈະເບິ່ງຄືແບບເຮົາເປັນອິດສະຫຼະ ເປັນສະເປຊຽວ ແຕ່ເຮົາຢູ່ທ່າມກາງວັງວົນ ນ້ຳວົນເອີຍ ຫຼື ພາຍຸເອີຍ ອີ່ຫຍັງ ເຮົາຢູ່ເປັນຈຸດໃຈກາງ ມັນກໍບໍ່ດີປານໃດ. ອັນນີ້ຄືເປັນສາມຮູບທີ່ເຮົາສົ່ງລົງປະກວດເນາະ ກະຄ່ອນຂ້າງເຍອະມາກ ມີແບບສະຕໍຣອງສະຕໍຣີ ມີຄອນເຊັບ ຊຶ່ງໃນອະນາຄົດກໍຈະມີການຕໍ່ຍອດຄໍເລັກຊັນ Good Boy ອອກໄປອີກເນາະ. ດຽວຖ້າເບິ່ງວ່າຈະມາໃນຮູບແບບໃດແດ່ ຈົດຈຳໄວ້ Good Boy. ອັນນີ້ກໍຈະເປັນມຸມທີ່ແບບເຮົາສາມາດມາແຕ້ມຮູບໃສ່ບອດນີ້ໄດ້ເນາະ ກະຈະມີຫຼາຍໆຄົນມາແຕ້ມໃສ່ເຕັມໆເລີຍອະ. ດຽວລອງມາເບິ່ງກ່ອນວ່າເຮົາຊິແຕ້ມຫຍັງໃສ່ໄດ້ແດ່. ກໍຢາກແຕ້ມອີ່ຫຍັງບາງຢ່າງໄວ້ເນາະ ວ່າເຮົາກໍໄດ້ມາ ມີຫຼາຍຄົນມາ. ຄືແຕ້ມແບບໄວໆເນາະ ຄິດບໍ່ອອກວ່າຊິແຕ້ມຫຍັງ ກໍເລີຍເປັນຄ້າຍໆສະເກັດເອົາກ່ອນ. ໃຜເບິ່ງອອກຄອມເມັນໄດ້ເດີ ວ່າມັນຄືຮູບອະໄລ ບໍ່ມີສິ່ງມີຊີວິດ. ແຕ້ມຫຍັງຄະ ຄຸນເຈນຈິລາ? ແຕ້ມຕົວມ່ວງ ແຕ້ມຕົວເກົ່າກັນແລ້ວ. ໂອ້ຍ ນຽນມາກ. ກະມີສິນນຳເຂົາຢູ່. ມົດຂອງເຮົາກໍຄືແຕ້ມແບບ ອັນແມ່ນອີ່ຫຍັງຍັງບໍ່ຮູ້ເນາະ ອາດຈະຄືເອລຽນໜ້ອຍໜຶ່ງ. ເອີຍ ເບິ່ງອອກແລ້ວວ່າເປັນແບບອີ່ຫຍັງບາງຢ່າງ. ອະໄລຄືອີ່ຫຍັງ ເບິ່ງອອກ ເບິ່ງອອກວ່າເປັນອີ່ຫຍັງບາງຢ່າງ. ເປັນອີ່ຫຍັງບາງຢ່າງທີ່ກະນັ້ນແຫຼະ ບາງຢ່າງເທົ່ານັ້ນ. ຄືປິກເປັນຄົນແຕ້ມໄວ້ເນາະ. ນີ້ ເປັນຫົວຂຽວ ຟ້າ ລືມສີ ແລ້ວກະເຫຼືອງ ເຫຼືອງ ແຕ້ມເພີ່ມໃຫ້ດູ. ຊື່ຕາມນິຍາຍແມ່ນ ເຈ້ບົວ ມີມີ ເປບປ້າ ໂອດີຫວາ? ໂອດີ. ຕິດຕາມພວກເຮົາໄດ້ເດີ. ຊື່ດຽວ ຂຽນວ່າມີເທົ່ານີ້ ຂຶ້ນເລີຍ ທັງ YouTube TikTok ກັບ Facebook. ແລ້ວກະເຮົາຈະມີນິຍາຍເດີທຸກຄົນ. ນີ້ເຮົາມີອິນຟລູມານຳ ກໍຄືອັນນີ້ເປັນຈຸດແບບ ໃຈກັບສິລະປະ ນ້ຳຕາຈົນໄຫຼ ຊຶ້ງໃຈແຮງ ແຕ່ວ່າແສງສວຍມາກ. ຫຼັງຈາກທີ່ແບບພາເບິ່ງ ອັນນີ້ກໍຄືແບບຄ້າຍໆເປັນງານນ້ຳຍ່ອຍ ກ່ອນທີ່ຈະໄປງານລາວອາດວີກໂຕໃຫຍ່ເນາະ ໃນເດືອນ 8 ນີ້. ອຸ້ຍ ບໍ່ແມ່ນເດືອນ 8 ສິ ເດືອນ 10. ແມ່ນ ຊຶ່ງກໍມີຜົນງານຂອງເຮົາສອງຄົນອີກແລ້ວເນາະ. ດຽວຖ້າເບິ່ງວ່າຮອບນີ້ເຮົາຈະເອົາຫຍັງໄປ. ຕ້ອງທັນ ເຫຼືອເວລາອີກຕັ້ງວ່າສອງສາມມື້ ສອງສາມມື້ສົ່ງງານ. ແມ່ນ ທັນ. ດຽວຖ້າມີອີ່ຫຍັງ ແລ້ວເຮົາກໍຈະມາອັບເດດອີກ. ຈັດຢູ່ນີ້ແຫຼະ ພາກຊັນ ຊັ້ນ 3 ຂອງ DIYZ ລາວອາດວີກ. ມື້ນີ້ເຮົາກໍຈະແວະໄປກ່ອນ ແລ້ວຈະເຈີກັນໃໝ່ຢູ່ຄລິບໜ້າເດີທຸກຄົນ. ມື້ນີ້ແບບປາບປື້ມມາກເນາະ ໄດ້ມີຜົນງານສະແດງ. ເຈີກັນຄັ້ງໜ້າ ເຮົາຊິພາໄປໃສ. ບາຍບາຍ.